ເຂົາເອົາປາມາວາງຂາຍ. ເອົ້າ ບາດນີ້ໄປໃສເນາະບາດນີ້? ລຽບຮ້ອຍ ບາດນີ້ຂຶ້ນເຮືອແລ້ວ. ຕອນນີ້ລະກະເຫັນບ່ອນອັນຊາວບ້ານເພິ່ນຍ່າງອັນນີ້ນະ ໜໍ່ໄມ້ ໜໍ່ໄມ້. ເປັນບັນຍາກາດໃນບ້ານນະ ປຽກຝົນໝົດແລ້ວ. ດຽວພາຊົມມັນໃນບໍລິເວນບ້ານກ່ອນພີ່ນ້ອງ. ບັນຍາກາດນີ້ແຫຼະ ບ້ານສາລີ ບາງທ່ານກໍຈະເຄີຍເຫັນນະ ສຳລັບໝູ່ບ້ານສາລີ. ມື້ນີ້ກໍຍັງຕົກຢູ່ ແຕ່ວ່າຈະຕົກບາງຊົ່ວໂມງ ບາງນາທີ. ຝົນຕົກແຮງ ເຂົາເອົາປາມາວາງຂາຍ. ມີທັງໜູນະ ໜູສອງໂຕນະ ໜູ. ປານີ້ກໍຈະເປັນປານີ້ ປາກົດ ປາກົດໂຕນີ້. ຊ່ວງນີ້ຝົນຕົກໜັກ ກໍເລີຍມີປາຄ່ອນຂ້າງຫຼາຍໃນເຂດບ້ານສາລີ ປາຂຶ້ນ. ໂຕນີ້ເປັນປາຂາວ ໂຕນີ້. ຝົນຕົກນີ້ ໂອ້ ຫຼາຍມື້ລຽນກັນເລີຍພີ່ນ້ອງ ເປັນທິດກວ່າແລ້ວ. ເຂົາດຳນານະ ຝັ່ງພຸ້ນນະ. ສັງເກດທາງພູຍັງມືດຄຶ້ມ. ມື້ນີ້ສາລີອອກເດີນທາງເຂົ້າສູ່ເຂດຊົນນະບົດເດີ ແຕ່ວ່າເສັ້ນທາງຝົນບໍ່ໄດ້ຕົກນີ້ກະ ຈຸດນີ້ຍັງໄປໄດ້ຢູ່ພີ່ນ້ອງ. ດຽວລຸ້ນນຳກັນນະ ເຂົ້າສູ່ເຂດບ້ານນອກບ້ານນາອີກຄລິບໜຶ່ງບາດນີ້. ເມື່ອຕົ້ນຄລິບກໍເຂົາຂາຍປາກັນຢູ່ໃນບໍລິເວນທາງ. ຈຸດທີ່ສາລີຢູ່ນີ້ເປັນໝູ່ບ້ານອັນຊົນເຜົ່າບຣູເດີ. ສັງເກດນ້ອງເພິ່ນນີ້ ງົວເອົາໄປໃສນໍບາດນີ້? ໂອ້ ມຸ່ງໜ້າໄປເລື້ອຍໆ ພີ່ນ້ອງ ເດີນທາງອອກຈາກບ້ານຫຼາຍກິໂລແລ້ວລະ. ເອົາ ບາດນີ້ ໂອ້ ເປັນບ້ານຊົນເຜົ່າບຣູ ຫຼືວ່າເຜົ່າມັງກອງນະ ຈຸດທີ່ສາລີຖ່າຍນີ້. ສ່ວນຫຼາຍຈະເປັນບ້ານໄມ້ ບ້ານປູນປະສົມປະສານ. ຊິເກັບພາບໄປເລື້ອຍໆ ໃນການເດີນທາງ ໃຫ້ FC ໄດ້ຊົມລະຫວ່າງການເດີນທາງ. ຕອນນີ້ປະມານ 8-9 ໂມງນີ້ແຫຼະ 9 ໂມງ ເຂົາເລີ່ມເອົາງົວປ່ອຍ ເອົາໄປລ້ຽງ. ມາຊ່ວງນີ້ກໍເລີ່ມເຫັນອັນເຂົາດຳເນີນການ ກໍຄືພຸ້ນລະ ທາງໜ້າໄຖນາກັນ. ການທຳນາປີໃນລາວເກີດຂຶ້ນຫຼາຍໝູ່ບ້ານ ແລະກໍຫຼາຍເມືອງນະພີ່ນ້ອງ ຫຼາຍແຂວງໃນຊ່ວງນີ້. ໄປ ບັດນີ້ມຸ່ງໜ້າໄປເລື້ອຍໆ. ບ້ານແກ້ງກີ່ ທາງໜ້ານີ້ອີກໜຶ່ງໝູ່ບ້ານ ຈະມີປ້າຍຢູ່ ກ່ອນຊິເຂົ້າໝູ່ບ້ານ ບ້ານແກ້ງກີ່. ບ້ານນີ້ຖ້າຈຳບໍ່ຜິດນີ້ເປັນບ້ານອັນຜູ້ໄທ ເຜົ່າຜູ້ໄທ ຄົນຜູ້ໄທໃນລາວ. ນີ້ທາງໜ້າ ນີ້ເປັນໝູ່ບ້ານເຂົາເລີຍເດ້ ມາຮອດແລ້ວ. ສັງເກດຈາກບ້ານນີ້ເປັນບ້ານເກົ່າແກ່ດັ້ງເດີມອີກບ້ານໜຶ່ງ. ບ້ານເປັນບ້ານໄມ້ແບບດັ້ງເດີມເລີຍ. ຝາເຮືອນແບບເກົ່າໆ. ຢູ່ນີ້ໜ້າຈະເປັນເຜົ່າຜູ້ໄທທັງໝົດເລີຍ. ສັງເກດຈາກເຄິ່ງໂຄກນີ້ເປັນບ້ານທີ່ຢູ່ມານານຫຼາຍປີແລ້ວລະ. ເປົ້າໝາຍສາລີເດີນທາງນີ້ຊິຂ້າມໄປຝັ່ງພຸ້ນ ແຕ່ບໍ່ຮູ້ວ່າຊິໄປໄດ້ຫຼືບໍ່ ເພາະວ່ານ້ຳເຊອາດຈະຂຶ້ນຊ່ວງນີ້. ນີ້ໆ ມາຮອດເຊແລ້ວ. ໂອ້ຍ ຂ້າມໄດ້ບໍ່ບາດນີ້? ຈອດລົດໄວ້ນີ້ກ່ອນ. ປາໂທ້ ເຂດນີ້ມີແຕ່ເຮືອ ອັນນີ້ເດ້ ເຮືອອາລູມີນຽມນະ ເຮືອເມື່ອສະໄໝກ່ອນນີ້. ເຮືອພວກນີ້ກະບໍ່ໄດ້ມາງ່າຍໆເດ້ ບໍ່ໄດ້ແມ່ນເພິ່ນຊື້ນະ ເຮັດເອົາເອງ ແຕ່ວ່າເສດໂລຫະວັດສະດຸທີ່ຫຼົງເຫຼືອມາເມື່ອກ່ອນ ເມື່ອປີທີ່ມີສົງຄາມຕ່າງໆຢູ່ໃນລາວ ແລ້ວກໍຫຼົງເຫຼືອພວກເສດອາລູມີນຽມພວກນີ້ ເພິ່ນຈະມາດັດແປງ ມາຕໍ່ ມາເຮັດເຮືອໃຊ້ງານ. ນີ້ເດ້ ນ້ຳເຊຝັ່ງນີ້ ໂອ້ຍ ນ້ຳຂຶ້ນຫຼາຍ ບໍ່ຮູ້ວ່າຊິຂ້າມໄປໄດ້ຫຼືບໍ່ຝັ່ງນັ້ນ. ນ້ຳຂຶ້ນຫຼາຍແລ້ວບາດນີ້ ໜ້າຈະຂ້າມບໍ່ໄດ້ແລ້ວນີ້. ນີ້ເດ້ ລົດຊາວບ້ານເພິ່ນຂ້າມມານີ້. ເຊບັ້ງຮຽງ ເຊບັ້ງຮຽງ. ຄັນຕົກເພີ່ມເລື້ອຍໆນີ້ ນ້ຳມັນຈະຫຼາຍກວ່ານີ້ເດ້. ເຂົາເອົາເຮືອຂ້າມໄປຝັ່ງພຸ້ນບໍ່ນະ? ນີ້ເດ້ ຈັກ ຕອນນີ້ສາລີຕັດສິນໃຈຈະຂ້າມໄປຝັ່ງພຸ້ນລະ ເພາະວ່ານ້ຳຂຶ້ນຫຼາຍເດ້. ຖ້າວ່າຝົນຕົກນີ້ຊິກັບມາໄດ້ຫຼືບໍ່? ເພາະວ່ານ້ຳເຊນີ້ກໍອາດຈະມາຊ້າໜ້ອຍໜຶ່ງ ແຕ່ວ່າອາດຈະບໍ່ແນ່ບໍ່ນອນພີ່ນ້ອງ ແຕ່ຕ້ອງລຸ້ນນຳກັນນະໃນຄລິບນີ້. ການເດີນທາງມື້ນີ້ຖືວ່າສ່ຽງ ສ່ຽງ ນີ້ແຫຼະ ເສັ້ນທາງເບິ່ງນີ້ ມັນຈະແຕກຕ່າງຈາກເມື່ອກ່ອນເດ້. ດຽວຖ້າເຮືອບັກມາຮັບຝັ່ງພຸ້ນ ດຽວຈະເກັບພາບວິຖີຊີວິດຝັ່ງພຸ້ນນະ. ເປັນໝູ່ບ້ານຊົນເຜົ່າບຣູອີກຈຸດໜຶ່ງທີ່ມີຄວາມກວ້າງ ແລະ ຄວາມອຸດົມສົມບູນຫຼາຍໆຢ່າງໃນໝູ່ບ້ານທີ່ເອີ່ຍເຖິງນີ້. ເຮືອມາແລ້ວ. ໂອ້ ເຮືອລຳໃຫຍ່ເນາະ ບາດນີ້ເຮືອບັກ. ເຮືອລຳນີ້ລຳໃຫຍ່ທີ່ສຸດເລີຍລະໃນໝູ່ບ້ານນີ້ ລຳດຽວນີ້ແຫຼະທີ່ໃຫຍ່. ມາຮອດຝັ່ງນີ້ແລ້ວບາດນີ້ ເອົາ ເອົາ ເອົາ. ປາໂທ້ ບາດນີ້ ເອົາ ບາດນີ້ໄປໃສເນາະບາດນີ້ ໄປໃນເມືອງແລ້ວນີ້. ເອົາ ບາດນີ້ສາລີຊິຂຶ້ນໄປອີກ. ລຽບຮ້ອຍ ບາດນີ້ຂຶ້ນເຮືອແລ້ວ. ຂຶ້ນເຮືອນຮຽບຮ້ອຍແລ້ວ. ນີ້ແຫຼະຈັກ ປາໂທ້ ຈັກນີ້ກໍໃຫຍ່ເດ້. ບໍ່ແມ່ນງ່າຍໆເດ້ພີ່ນ້ອງ ເພື່ອຊິຂ້າມໄປຮອດພຸ້ນເດ້. ເຂົາຍູ້ເຮືອແຫຼະ ຍູ້ໄປຫຼືບໍ່ນີ້ ດຽວຊິລົງຍູ້ຊ່ອຍເພິ່ນ. ປາໂທ້ ໜັກເດ້ອັນນີ້ເນາະ. ເອົາ ໄປແລ້ວ ໄປແລ້ວ. ໂອ້ ຜູ້ດຽວບໍ່ຢາກອັນນັ້ນເດ້ນີ້ເດ້ ມັນຈະມີນ້ຳໜັກເດ້. ໂອ້ໂຫ ລາວໄປຕິດຈັກເຮືອແລ້ວບັດນີ້. ປາໂທ້ ກວ້າງເດ້ ມັນ 100 ກວ່າແມັດ 200 ພຸ້ນລະ ກວ້າງນຳ. ອັນນີ້ກໍມີແຕ່ເຮືອອາລູມີນຽມ ເຮືອໂຍມນີ້ ອາລູມີນຽມໝົດ ເຮືອສະໄໝບູຮານດັ້ງເດີມແຫຼະນີ້. ເອົາ ຂ້າມໄປຝັ່ງພຸ້ນແລ້ວຊິເກັບພາບຫຼາຍໆຢ່າງ. ນີ້ແລ້ວບາດນີ້ ຮອດຝັ່ງນີ້ແລ້ວ. ຂ້າມມາຮອດຝັ່ງນີ້ແລ້ວ. ປໍ ຫຼາຍຖ້ຽວແລ້ວບໍ່ແຕ່ເຊົ້ານີ້? ໄດ້ແລ້ວ ສາມຖ້ຽວ ສາມຖ້ຽວ. ປ້າ ຄົນບໍ່ຫຼາຍເນາະ. ຄືວ່າແຫຼະ ມັນຈະມີບ້ານຢູ່ຂ້າງໃນ ແຕ່ວ່າທາງມັນເປື້ອນ ມັນປຽກໝົດແລ້ວ ກໍເລີຍມີແຕ່ຄົນໃນໝູ່ບ້ານນີ້ແຫຼະຈະຂ້າມໄປຝັ່ງພຸ້ນ ກໍເລີຍບໍ່ຫຼາຍ. ມັນວ່າສາມຖ້ຽວນີ້ ເພິ່ນມັດເຮືອແລ້ວໄດ໋ນີ້ ມັດໄວ້ແບບນີ້. ອັນນີ້ກໍເຮືອອາລູມີນຽມໝົດນີ້ ພວກໂຍມອາລູມີນຽມໝົດ ເຮືອເກົ່າ. ມາຮອດຝັ່ງນີ້ແລ້ວກໍ ໂອ້ ທາງນັ້ນກໍແມ່ນໝົດ ເຮືອອາລູມີນຽມໝົດ. ມີຊາວບ້ານຫາປາພ້ອມນັ້ນ ນ້ອງໆເພິ່ນ. ດຽວໆ ຂຶ້ນເກັບພາບໃນໝູ່ບ້ານກ່ອນ. ລົງໄປແລ້ວນະ ອີກຄັນໜຶ່ງ. ຂຶ້ນມາຮອດປຸບແລ້ວເຫັນແລ້ວນີ້ ເຮືອນີ້ມັນຫຼາຍລຳ. ທີ່ແທ້ໃນໝູ່ບ້ານນີ້ຫຼາຍລຳເລີຍ. ອັນນັ້ນອີກລຳໜຶ່ງ ອັນນີ້ອີກລຳໜຶ່ງນີ້ ລຳໃຫຍ່ ຫຼາຍລຳເຮືອ. ກໍເປັນອີກໜຶ່ງເລື່ອງເລົ່າ ໂດຍສະເພາະໃນໝູ່ບ້ານນີ້ ຈະມີເສດພວກອັນນີ້ ເຮືອແບບນີ້ລະມີຫຼາຍ. ນີ້ມາຮອດໝູ່ບ້ານແລ້ວ ດຽວເກັບພາບພີ່ນ້ອງ. ເຂົ້າມາໃນໝູ່ບ້ານແລ້ວ. ນີ້ ບັດນີ້ເຂົ້າມາຮອດນີ້ແລ້ວກໍເຫັນບ່ອນອັນ ຊາວບ້ານເພິ່ນຍ່າງອັນນີ້ນະ ໜໍ່ໄມ້ ໜໍ່ໄມ້ ໜໍ່ໄມ້ໄຟຈາກປ່າ ຍ່າງດ້ວຍໄຟແບບນີ້ ກ່ອນຊິເອົາໄປຂາຍນີ້ ຍ່າງແບບນີ້ກັນກ່ອນ. ກໍເປັນອີກໜຶ່ງເລື່ອງເລົ່າໃນລະດູການຊ່ວງຝົນແບບນີ້ ກໍຈະພົບເຈີໃນສະເພາະຈຸດນີ້ ແລ້ວກໍຈຸດອື່ນໆ ສາລີເຊື່ອວ່າກໍຈະມີການຍ່າງແບບນີ້. ບ້ານເກົ່າແກ່ດັ້ງເດີມ ສວຍງາມເດ້ ມີຄວາມເຢັນທຳມະຊາດ. ເພາະວ່າຊາວບ້ານນີ້ໜ້າຈະໄປໄຮ່ໄປສວນກັນໝົດແລ້ວ ເພິ່ນໜ້າຈະໄປນາໝົດແລ້ວ ໄປດຳນາ ຊ່ວງນີ້ດຳນາ ໄຖນາ ຕະກາຕ່າງໆ ງຽບ ຢູ່ໃນໝູ່ບ້ານນີ້ກໍງຽບ. ດຽວລວບລວມພາບພີ່ນ້ອງ ອີກໜຶ່ງກິດຈະກຳໃນເຂດຊົນນະບົດ. ອອກມາໃນໝູ່ບ້ານແລ້ວກະເຫັນວິຖີຊາວບ້ານພີ່ນ້ອງນີ້ ອັນນີ້ເຂົາມາເອົານ້ຳໄປໃສ່ເດ້ ເປັນນ້ຳເທັງ ອັນໄດ້ຂຶ້ນນ້ຳໃຕ້ບາດານ. ໂອ້ ສວຍງາມເດ້. ອັນນີ້ນ້ອງໆເຮັດຫຍັງນໍ ເປັນແຖວເລີຍນີ້. ເກັບພາບຫຼາຍສ່ວນຫຼາຍຂັ້ນຕອນພີ່ນ້ອງ ໃນໝູ່ບ້ານ. ນີ້ກ່ອນ ອັນນີ້ສັດລ້ຽງຂອງຊາວບ້ານໃນສັງເກດນີ້ ເຂົາລ້ຽງສັດໂດຍສະເພາະພວກງົວຄວາຍ ເຂົາຈະຜູກໄປຕາມບ້ານ. ອັນນີ້ແບ້ກໍຈະຜູກໃນຄອກແບບນີ້ ກໍເປັນອີກໜຶ່ງເລື່ອງເລົ່າພີ່ນ້ອງ ຢາກໃຫ້ FC ໄດ້ຊົມແບ້ນີ້ເດ້. ແບ້ ຫຼືວ່າສັດລ້ຽງຂອງຊາວບ້ານ ຮອດຊົ່ວໂມງກໍຊິເອົາໄປປ່ອຍ. ສ່ວນຫຼາຍເຂົາລ້ຽງແບບເຂົາປ່ອຍຕາມທຳມະຊາດເດ້ ເຂົາບໍ່ໄດ້ລ້ຽງໄລ່ໄປຕາມອັນນັ້ນ ຄືສັດລ້ຽງ ຢ່າງເຊັ່ນອັນງົວຄວາຍ ເຂົາຈະໄລ່ໄປຕາມປ່າ ຮອດເວລາຊົ່ວໂມງກໍຈະກັບບ້ານ ກໍຄືຜູກຕໍ່. ອັນນີ້ກໍຈະຜູກກັນໃນຄອກ ກໍຈະເອີ້ນວ່າຄອກ ຫຼືສະຖານທີ່ທີ່ແບ້ງົວຕ່າງໆຢູ່. ສວຍງາມພີ່ນ້ອງ ບ້ານດັ້ງເດີມ ເປັນອີກໜຶ່ງເລື່ອງເລົ່າ. ດຽວສາລີພາຊົມຝັ່ງນີ້ກ່ອນ. ອັນນີ້ກໍອີກຈຸດໜຶ່ງບ່ອນເຂົາຕາກໜໍ່ໄມ້ກັນ. ຢູ່ຈຸດທີ່ສາລີຖ່າຍນີ້ເປັນຄົນຊົນເຜົ່າມັງກອງ ຫຼືວ່າເຜົ່າບຣູທັງໝົດເລີຍເດ້ທຸກຄົນ. ພາສານີ້ຖືວ່າມີຄວາມໃກ້ຄຽງ ແລ້ວກະບໍ່ແຕກຕ່າງກັນຫຼາຍຈາກພາສາສາລີ. ຝັ່ງນີ້ອີກຈຸດໜຶ່ງໃນບ່ອນເຂົາຕາກໜໍ່ໄມ້ນີ້ ສັງເກດນີ້ ອັນນີ້ບ່ອນປູກຜັກນີ້ ສັງເກດເຂົາປູກຜັກຢູ່ເດ້ນີ້ ນີ້ ເຂົາຈະຕັດອັນແປນ ແລ້ວມາເຮັດສູງແບບນີ້. ນ້ຳສັງເກດນະ ຊາວບ້ານ ຕົກໃສ່ຖັງຫັ້ນນະ ຕົກໃສ່ຫຼັງຄານະ ແລ້ວກໍຕົກໃສ່ຖັງ ເອົາໄປໃຊ້ຕໍ່ໄດ້. ນ້ຳຊາວບ້ານ ເອົານ້ຳຝົນນີ້ເດ້ ໜໍ່ໄມ້ ຕາກເອົາຢາງໜໍ່ໄມ້ແບບນີ້. ອັນນີ້ກັນທັງຝົນກັນທັງແດດ ໂຕນີ້ ກໍຈະຢາງໃນແບບນີ້ແຫຼະ ແຫ້ງແລ້ວຈຶ່ງເອົາໄປຂາຍ. ສ່ວນຫຼາຍຄົນທີ່ມາຊື້ນີ້ກໍຄືຫວຽດ ຫວຽດນາມ. ກໍອີກໜຶ່ງເລື່ອງເລົ່າພີ່ນ້ອງ ສວຍງາມ. ແທ່ງນ້ຳ ສັງເກດອັນນີ້ນີ້ ແທ່ງນ້ຳຈາກຫຼັງຄາແລ້ວມາຕົກໃສ່ນີ້ ສາມາດໄປໃສ່ ໄປອາບໄດ້. ອັນນີ້ຊາວບ້ານເພິ່ນ ກໍເປັນໜຶ່ງອີກເລື່ອງເລົ່າ. ເດີ່ນຂ້ຽວຫຍ້າ ຂ້ຽວທຳມະຊາດ ສວຍງາມ ໃນໝູ່ບ້ານແຫ່ງນີ້. ເຮືອນຫຼັງນີ້ມີໂຮງສີພ້ອມນີ້ ໂຮງສີເຂົ້າແບບດັ້ງເດີມເລີຍນະ. ໂອ້ ເຄື່ອງສີເຂົ້າ ອັນນີ້ທັນສະໄໝແລ້ວ ບໍ່ແມ່ນດັ້ງເດີມພີ່ນ້ອງ ທັນສະໄໝແລ້ວອັນນີ້ ເພາະວ່າມີໄຟຟ້າ ຕາມເບິ່ງມີໄຟຟ້າໃສ່ ເອົາເຄື່ອງປັ່ນ. ນີ້ແຫຼະຢູ່ໃນໝູ່ບ້ານ ສວຍງາມ ສວຍງາມເປັນດັ້ງເດີມ. ມີເຄື່ອງປູກ ຕົ້ນໄມ້ ຕົ້ນໝາກມ່ວງ ຕົ້ນລຳໄຍ ໝາກຂາມ ຫຼາຍຕົ້ນ ຄ່ອນຂ້າງອຸດົມສົມບູນນະບ້ານນີ້. ທຳມະຊາດ ສິ່ງທີ່ພິເສດເລີຍກໍຄືມີຄວາມງຽບເປັນທຳມະຊາດ. ນີ້ເດ້ ແມ່ເຖົ້າທັງສອງນີ້ນັ່ງຢູ່ນີ້. ດຽວພາສາຊົນເຜົ່າ ຖາມພາສາຊົນເຜົ່າກ່ອນ. ອາຍະ ໂຕບໍ່ຊິຕົກນີ້ຫາບໍ່? ເອີ ເຈົ້າ ໂຕບໍ່ຊິຕົກນີ້ ເຖົ້າຢູ່ເນາະ. ເອີ ເຖົ້າຢູ່ກ່ອນ ປະມານ ກ່ອນ ກ່ອນກະມັນ. ເອີ ໂອ້ຍ ຍາລະຊິດວງຄືກັນໄປນະ ເດີຮັບ ເດີຮັບລຸນະຕິຊິດວງໄປ. ເອີ ເອີ ໄວ້ໆ ເຈົ້າມີໂຮງສີ ພວກຊື່ຕິພວກ ເນຍລວງ ເອີ ເນາະ. ສາລີເວົ້າພາສາຂອງໝູ່ບ້ານກັບຜູ້ເຖົ້າເພິ່ນເດ້ ຖາມເລື່ອງດຳນາເພິ່ນວ່າ ນານີ້ເພາະວ່າຝົນຕົກແຮງແລ້ວມັນດຳບໍ່ໄດ້ເພິ່ນວ່າ ເຂດນີ້ກໍມີການທຳນາປີ ດຳນາ ທຳນາປີກັນ ຕາມທີ່ເພິ່ນເວົ້າກໍຄືປະຊາຊົນເຜົ່າ. ໂດຍໆ ອັນນີ້ໂຮງສີເນາະເຖົ້າເນາະ. ໂຮງສີກໍຈະເປັນໂຮງທີ່ສີດ້ວຍເຄື່ອງໄຟ ຈາກເມັດເຂົ້າເປືອກອອກເປັນເມັດເຂົ້າສານ ຕົວນີ້ກໍສາມາດສີໄດ້. ນີ້ມັນມີສາຍໄຟ ແລ້ວກໍມີບ່ອນປິດເປີດ ອັນນີ້ກໍຈະເປີດກັນ ສາມາດໃຊ້ງານໄດ້. ເອົາ ໄປກ່ອນເດີເຖົ້າເດີ ເພາະເຕເນາະ. ໂດຍ ຜູ້ເຖົ້າເພິ່ນ ພີ່ນ້ອງ ກໍຄືເພິ່ນເລົ່າອັນເລື່ອງທີ່ວ່າເຮັດນາ ແຕ່ວ່າມັນຝົນຕົກຫຼາຍບ່ອນນີ້ກໍຄືທາງບ້ານແຖວນີ້ກໍຄືກັນ ດຳບໍ່ໄດ້ດອກ ເພາະວ່າຝົນຕົກຫຼາຍ ໄຮ່ນາຕາກາຕ່າງໆກໍເລີ່ມຖ້ວມໝົດແຫຼະ. ຕົກຫຼາຍມື້ລຽນກັນເລີຍ ສາລີກໍບໍ່ໄດ້ລົງຄລິບນີ້ ໂອ້ ຫຼາຍມື້ເຕີບ ບໍ່ໄດ້ລົງຄລິບ ເນື່ອງຈາກວ່າຝົນຕົກຕະຫຼອດ ບໍ່ໄດ້ຢຸດເລີຍ. ໂອ້ ມື້ນີ້ກໍບໍ່ແນ່ບໍ່ນອນ ຈະມີເມັດຝົນລົງມາຢູ່ ບໍ່ແນ່ບໍ່ນອນວ່າຊິຖ່າຍໄດ້ກີ່ນາທີ ເພາະວ່າມັນຈະຕົກລຽນກັນເລີຍ ແລະ ອຸປະສັກໃນການເດີນທາງກໍຄືເຊນັ້ນແຫຼະ ບໍ່ຮູ້ຊິຂ້າມໄດ້ຫຼືບໍ່ນີ້ ສຳຄັນເລີຍລະ. ດຽວກ້ອງຝັ່ງນີ້ກ່ອນ. ໂອ້ ຫຼາຍຢ່າງເລີຍທີ່ໃຫ້ FC ໄດ້ຊົມລວບລວມພາບໃນໝູ່ບ້ານ ຫຼາຍຢ່າງ ກິດຈະກຳທີ່ເກີດຂຶ້ນ ໂດຍສະເພາະທີ່ສາລີມາພົບເຈີໃນຊົ່ວໂມງນີ້ ກໍສວຍງາມ ສວຍງາມ ທຳມະຊາດພີ່ນ້ອງ. ສັງເກດເຮືອນຊານບ້ານຊ່ອງເປັນບ້ານໄມ້ ຕົວນີ້ເລົ້າເຂົ້າເດ້ ເລົ້າເຂົ້າ. ຖ້າບາງຄົນຍັງບໍ່ເຂົ້າໃຈ ເລົ້າເຂົ້າກໍຄືສະຖານທີ່ເກັບເຂົ້າ ຈາກເມັດເຂົ້າເປືອກຕ່າງໆ ແລະ ເກັບໄວ້ໃນນີ້ ກ່ອນຊິເອົາໄປສີ ໄປຕຳໂຮງບົດໂຮງສີຕ່າງໆ. ນີ້ເດ້ ເຮືອນນີ້ລະ ບ້ານແບບດັ້ງເດີມເລີຍນີ້ ອ້ອມຝາດ້ວຍໄມ້ເຫຍ ຝາກະແຕະແບບນີ້ ກໍສາມາດພົບເຈີໃນໝູ່ບ້ານທີ່ຫ່າງຈາກຄວາມຈະເລີນ ແລະ ກໍເຂດຊົນນະບົດ. ເດີນຍາກ ຂ້ຽວ ສັດລ້ຽງຄ່ອນຂ້າງຫຼາຍເດ້ໃນໝູ່ບ້ານນີ້. ອັນນີ້ມັນຫຍັງອັນນີ້? ນີ້ກໍສີເຂົ້າບໍ່ບັດນີ້? ເຄື່ອງສີແບບດັ້ງເດີມ. ເມຍນີ້ເຕະຢູ່ຕົວເມຍ ຄາປຶ້ມ. ບັດນີ້ອັນນີ້ເພິ່ນປົດ ອັນນີ້ແມ່ນຫຍັງ ອັນນີ້ໂຮງສີເພິ່ນແປງກັນ. ເພແລ້ວນີ້ ນີ້ເດ້ ຕົວບົດອັນນີ້ມັນເພແລ້ວ ເພິ່ນກໍແປງຕົວນີ້ກ່ອນ. ໂອ້ ມັນຄ້າງໃນນັ້ນແລ້ວເຂົາເນາະ ຕົວນີ້ບົດ. ເອົາ ແມ່ເຖົ້າເພິ່ນກໍຕັດ ຕັດຟືນ ເພິ່ນເວົ້າພາສາ ຕັດຟືນກັນອັນນີ້. ມາແຕ່ບ້ານ ແຕ່ດົງຄື ໄກ່ເດີ ຈິເຕີບໍ່ໄດ້. ເພິ່ນດັງໄຟ ໄປຕິດຈັກແລ້ວບັດນີ້. ໂອ້ ເອົາ ເອົາ ບາດນີ້. ໂອ້ ແບບນີ້. ໂອ້ ເພິ່ນແປງຈັກ ແມ່ເຖົ້າເພິ່ນຟັນໄມ້ ຕົວນີ້ຟືນ ເອົາໄປດັງໄຟເດ້. ສັງເກດທາງຫຼັງນະ ເພິ່ນຈະກອງໄວ້ ຟືນດັງໄຟ ເອົາມາຈາກປ່າ ແລ້ວກໍມາກອງ ມາຕັດ ກ່ອນຊິເອົາໄປໃຊ້ງານຕໍ່ເນື່ອງ. ທຳຢູ່ຄົວກິນ ທຳອາຫານຫຼາຍຢ່າງທີ່ກ່ຽວກັບຟືນນີ້ ເອົາໄປໃຊ້ງານຫຼາຍຢ່າງນະ. ເກັບພາບອີກຝັ່ງນີ້ພີ່ນ້ອງ. ເຮືອນນີ້ສ່ວນຫຼາຍຈະເປັນບ້ານໄມ້ນະ ເຮືອນໄມ້ ໃຫ້ FC ໄດ້ຊົມນຳກັນ ໄດ້ສັງເກດໃນຝັ່ງນີ້ ມັນຈະເປັນເຮືອນແບບຊົງແບບໃໝ່ແບບນີ້ ກະຄ່ອນຂ້າງຫາເຫັນໄດ້ຍາກ ຖ້າວ່າເປັນເຂດອື່ນ ແຕ່ວ່າເຂດບາງເມືອງນີ້ອາດຈະມີຫຼາຍ ເຮືອນໃໝ່ແບບນີ້ນີ້ ທັນສະໄໝສຸດແລ້ວລະ. ໂຕຫຼັງທີ່ທັນສະໄໝທີ່ສຸດກໍຄືມີປູນ ແລ້ວກໍຊິ ຊີມັງຕ່າງໆ ມາປະສົມປະສານນະ. ສັງເກດໝູ່ບ້ານນີ້ຈະປູກກ້ວຍ ປູກອັນນັ້ນຢູ່ໃນໝູ່ບ້ານພ້ອມນະ. ສັງເກດນີ້ ເພິ່ນຈະປູກກ້ວຍພ້ອມນີ້ ສວຍງາມເລີຍ. ອັນນີ້ຕົ້ນສີດາ ໝາກຫຸ່ງ ຫຼາຍໆຕົ້ນເປັນຕົ້ນໝາກຟ້າວ. ອັນນີ້ຕົ້ນສີດານີ້ ກ້ວຍ ສັງເກດເພິ່ນປູກກ້ວຍກັນນີ້ ປູກກັນແບບນີ້ ກ້ວຍ ນີ້ ປູກຢູ່ໃນໝູ່ບ້ານ ກະສາມາດພົບເຈີ ແລະ ຫາເຫັນໃນເຂດນີ້ເດ້. ຄືຝັ່ງນີ້ກະເຮືອນຫຼັງໄມ້ແບບດັ້ງເດີມ ເມື່ອກ່ອນອາດຈະເປັນເຮືອນແບບດັ້ງເດີມກວ່ານີ້ອີກ ແຕ່ວ່າປັດຈຸບັນນີ້ເລີ່ມປະປ່ຽນຕາມການເວລາ. ສາລີເຊື່ອວ່າຍັງອີກຫຼາຍປີ ຍັງອີກ 10 20 ປີຂ້າງໜ້າ 20 ປີຂ້າງໜ້າ 30 ປີຂ້າງໜ້າ ອາດຈະມີການປັບປ່ຽນຕາມການເວລານີ້ຄ່ອນຂ້າງຫຼາຍຢ່າງ ໂດຍສະເພາະເຮືອນນີ້ກໍຈະມີການປ່ຽນຄ່ອນຂ້າງຫຼາຍຢ່າງເນາະ ສຳລັບເຂດບ້ານນອກບ້ານນາຕ່າງໆໃນລາວ. ອັນນີ້ແມ່ເຖົ້າເພິ່ນເຂົ້າຕົວນີ້ ດຽວເວົ້າພາສາຊົນເຜົ່າກັບເພິ່ນກ່ອນ. ໂດຍ ນີ້ຫາຍະ ໂດຍ ເຕຍະໂນ ກະຍັງໄວ້ໃນອໍຫຼືມາ ຄືຊິ ໂຮງເຊຍກະແກ່ລະຂີ້ສີນີ້. ນີ້ເດ້ ສາລີຖາມພາສາຊົນເຜົ່າ ສີດູໂຮງສີແບບອ້າຍເພິ່ນແປງເມື່ອກີ້ລະນີ້. ເຂົ້ານາ ເຂົ້ານາໂດຍເນຍໂນ ຖາມພາສາໝູ່ບ້ານ ເຂົ້ານາໂດຍເນຍ ຄືພາສາຂອງໝູ່ບ້ານກໍເອີ້ນວ່າໂດຍເນຍ ພາສາລາວລຸ່ມກໍເຂົ້ານາ. ເພິ່ນຫາກະເອົາອອກຈາກໂຮງສີມາສີ ຕົວນີ້ເພິ່ນສີແລ້ວມາໃສ່ກະບຸງກະຍັງແບບນີ້ ຢ່າງໜໍ່ໄມ້ ວ່າເພິ່ນບໍ່ໄດ້ເຮັດແຫຼະ. ມາເບິ່ງຝັ່ງນີ້ກ່ອນ ອັນນີ້ນ້ຳ ໂອ້ ເດີ່ນນີ້ສວຍງາມນະ ຄວາຍ ສັດລ້ຽງ ສັງເກດເດີ ລ້ຽງຄວາຍນີ້ ສວຍງາມ ສວຍງາມ. ອັນນີ້ເປັນນ້ຳມັນ ນ້ຳບໍ່ແຫຼະ ອັນນີ້ນະ ນ້ຳບໍ່ ເພິ່ນບໍ່ໄດ້ໃຊ້ແລ້ວຕາມເບິ່ງ ເພາະວ່າມັນ ເມື່ອກ່ອນບໍ່ມີໄຟແລ້ວ ເພິ່ນຈະໃຊ້ງານນ້ຳພວກນີ້ລະ ເອົາໄວ້ໃຊ້ງານໄປທຳຢູ່ຄົວກິນຕ່າງໆ. ປັດຈຸບັນນີ້ເລີ່ມປະປ່ຽນ ຢ່າງເຊັ່ນມີໄຟຕ່າງໆແລ້ວ. ບ້ານນີ້ຂຸດນ້ຳ ຫຼືວ່າເຈາະນ້ຳບາດານນີ້ຄ່ອນຂ້າງຍາກ ເພາະວ່າພື້ນດິນນີ້ຈະເປັນດິນຊາຍຫຼາຍ ແລະ ອຸປະສັກໃນການເຈາະກໍຄືຈັກເຈາະມັນຈະເຈື່ອນ. ສ່ວນຫຼາຍເຂົາເອົານ້ຳແທ່ງບ່ອນຕົ້ນໆຄລິບນັ້ນລະ. ເຮືອນບ້ານໃໝ່ໆເດ້ນີ້ ເຂົາກໍສ້າງໃໝ່ນະ ຕາມເບິ່ງ ສ້າງໃໝ່ໆເລີຍນີ້ ເຮືອນຫຼັງນີ້ ສວຍງາມພີ່ນ້ອງ. ເລົ່າຫຼາຍໆຢ່າງ ບ້ານນີ້ສັງເກດນີ້ ເຮືອນມັນຈະຢູ່ຕິດໆກັນນະ ແຕ່ລະຄອບຄົວ. ໂອ້ ຝັ່ງພຸ້ນກໍຈະມີອັນບ່ອນຢ່າງໜໍ່ໄມ້ຄືກັນ ຫຼາຍຢ່າງ. ເຮືອນຫຼັງນີ້ກໍເປັນບ້ານຝາແບບດັ້ງເດີມຈຸດໜຶ່ງ. ສວຍງາມ ສວຍງາມພີ່ນ້ອງ. ເລົ່າຫຼາຍໆຢ່າງນະ ສິ່ງທີ່ພົບເຈີ ແລະ ເຫັນໃນມື້ນີ້ ໃຫ້ FC ໄດ້ເຂົ້າໃຈຫຼາຍໆຢ່າງໄປນຳ. ລວບລວມພາບວິຖີຊີວິດ ກິດຈະກຳບໍ່ມີຫຍັງຫຼາຍ ເພາະວ່າຄົນເຂົາອອກໄປທາງອື່ນ ສ່ວນຫຼາຍເຂົາໄປນາກັນ. ຕົວນີ້ຟືນໄຟ ດັງໄຟ ຕົວນີ້ເຂົາດັງໄຟກໍຈະດັງ ຖ້າວ່າໃຊ້ງານກໍຈະເອົາຟືນພວກນີ້ແຫຼະ ເອົາໄປດັງ ໄປໃຊ້ງານ ຟືນໄຟ. ກ່ອນຊິເອົາໄປດັງໄຟນີ້ ຕ້ອງກຽມແບບນີ້ກັນກ່ອນ ໄວ້ໃນບ່ອນເລົ້າເຂົ້າ ສະຖານທີ່. ສວຍງາມ ສວຍງາມ. ບາດນີ້ດຽວເກັບພາບສ່ວນອື່ນໆໄປນຳ. ອັນນີ້ຮ້ອນ ອັນລວມມີວຽກຕ່າງໆ ແລ້ວເພິ່ນຈະປະກາດອັນນີ້ເດ້ ຈະໄດ້ຍິນໜ້າຈະທົ່ວໝູ່ບ້ານ ເພາະວ່າເຂດກາງໝູ່ບ້ານໃນທີ່ໄດ້ຢູ່ນີ້ ມັນມີສາມອັນ ໄວ້ໃນເສົາໄຟ. ຄວາຍກໍຈະກິນຫຍ້າໄປຕາມບ້ານ ສຽງກະດຸງກຸ້ງກິ້ງ ກະລຸກກຸກກຸກ. ໂອ້ ສວຍງາມພີ່ນ້ອງ ທຳມະຊາດດີ. ລ້ຽງຄວາຍ ບ່ອນຢາງໜໍ່ໄມ້ນີ້ຄ່ອນຂ້າງຫຼາຍບ່ອນນະ. ອັນນີ້ອີກຈຸດໜຶ່ງນີ້ ຢາງໜໍ່ໄມ້ກັນ ນີ້ໆ ພົບເຈີໃນຊ່ວງໜ້າຝົນແບບນີ້ລະ ເລີ່ມເອົາໜໍ່ໄມ້ໄປຂາຍຕ່າງໆ ແລ້ວເພິ່ນຈະຢາງໄວ້ໃນແບບນີ້. ມາຢູ່ຈຸດນີ້ບາດນີ້ ໂອ້ ສວຍງາມ ເດີ່ນຫຍ້າຂຽວເລີຍ ຄ່ອນຂ້າງເປັນທຳມະຊາດ ສວຍງາມ. ຢູ່ໃນໝູ່ບ້ານນີ້ມັນມີຮ້ານຂາຍເຄື່ອງບໍ່ຫຼາຍເດ້. ອັນນີ້ກໍອີກຮ້ານໜຶ່ງນີ້ ດຽວພາໄປເບິ່ງກ່ອນ ຮ້ານຂາຍເຄື່ອງໃນໝູ່ບ້ານ ສ່ວນຫຼາຍເຂົາຈະຂາຍອັນ ຂອງກິນຂອງຢູ່ຕາມທີ່ເຫັນນີ້ ກໍຄືຫຼັກໆເລີຍກໍຈະມີຂະໜົມ ຕາມທີ່ເຫັນນີ້. ໃຜຢູ່ເນາະ? ຂະໜົມ ມີຕູ້ແຊ່ພ້ອມ ມີເສື້ອຜ້າ ຂາຍເສື້ອຜ້ານີ້. ຜູ້ໃດເດ້ເຈົ້າຂອງ ບັດນີ້ຢູ່ໃສ? ບັດນີ້ຢູ່ມຸມນີ້ ໃຜຢູ່ເນາະ? ເກັບພາບຫຼາຍໆຢ່າງ ເກັບພາບໃນໝູ່ບ້ານ. ດຽວກໍຊິມຸ່ງໜ້າອອກຈາກບ້ານນີ້ແຫຼະ ເພາະວ່າດຽວຝົນມານະ ຄ່ອນຂ້າງຍາກ. ມາຢູ່ໃນຈຸດນີ້ ເຮືອນອ້າຍຄົນໜຶ່ງ ເພິ່ນກຳລັງອັນເຮັດໂຕນີ້ ສານແຮ່ ສານແຮ່ ໄວ້ຕຶກໄວ້ອັນນັ້ນປາ ເພາະວ່າເຂດນີ້ຢູ່ກັບຕິດກັບຊາຍເຊບັ້ງຫຽງ ເພິ່ນສານເອງ. ໂອ້ ພີ່ນ້ອງກໍໄດ້ເຫັນຫຼາຍໆຢ່າງໃນໝູ່ບ້ານ ສິ່ງທີ່ພົບເຈີ. ສວຍງາມ. ດຽວອອກໄປກ່ອນ ຈາກໝູ່ບ້ານນີ້ກ່ອນ ອັນມຸ່ງໜ້າກັບກະທາງເຮືອຄືເກົ່ານີ້ແຫຼະ. ລົງໄປກ່ອນບາດນີ້ ກັບ ກໍຄືອອກຈາກບ້ານນີ້ ທາງລົງນີ້ກໍບໍ່ໄດ້ແມ່ນງ່າຍເດ້ ສັງເກດຈາກເສັ້ນທາງນີ້ແຫຼະ ນີ້ເຮືອມັນຢູ່ຝັ່ງພຸ້ນນະ. ນີ້ເຮືອຊາວບ້ານເພິ່ນ ສ່ວນຫຼາຍຄັນຝົນຕົກນະ ເຂົາກໍສັນຈອນດ້ວຍເຮືອນີ້ລະ ໄປໃນເມືອງຕ່າງໆນະ. ນີ້ມາອີກລຳທີສອງນີ້ ເຂົາຊຳນານຂັບເຮືອໄດ້ ສັງເກດຈາກສະເພີ ນ້ອຍໆນີ້ແຫຼະ ຕາມເບິ່ງນະ 11 12 ປີນະ ຕາມເບິ່ງ. ນ້ຳນີ້ກໍຄືນ້ຳທີ່ຫຼໍ່ລ້ຽງວິຖີຊາວບ້ານ ແລ້ວກໍຫຼໍ່ລ້ຽງວິຖີຊີວິດຫຼາຍໆຢ່າງ ໂດຍສະເພາະເຮືອ ກໍກາຍເປັນເສັ້ນທາງສັນຈອນ ອາບກໍອາບໃນເຊນີ້ລະ ຊາວບ້ານ. ບໍ່ໄດ້ມາໂຕເປົ່າເດ້ ນ້ອງເພິ່ນໄດ້ປາພ້ອມອັນນີ້. ເຮັດແນວໃດໄດ້ບາດນີ້ ໃສ່ມອງບໍ່? ມອງເນາະ ນີ້ເດ້ປາ. ໂອ້ ບໍ່ໄດ້ມາໂຕເປົ່າ ເພິ່ນມາແຕ່ຫາປານີ້. ໂອ້ ບາດນີ້ສະເພີເຮືອສະລີຂຶ້ນໄປແລ້ວໄດ໋ນີ້ເດ້ ກໍຄືຕອນກັບທຸກຄົນ ທີແລກວ່າຈະເຂົ້າໄປໃນໝູ່ບ້ານນີ້ແຫຼະ ຈະຂ້າມໄປອີກໝູ່ບ້ານ ຫຼາຍບ້ານໃນຂ້າງຫຼັງ ອີກໜຶ່ງໝູ່ບ້ານ ແຕ່ວ່າໄປບໍ່ໄດ້ແລ້ວ ກໍຄືທາງໄປບໍ່ໄດ້. ຊາວບ້ານເພິ່ນວ່າທາງນ້ຳຂຶ້ນ ນ້ຳຫ້ວຍນ້ອຍໆ ແລ້ວກໍເຮັດໃຫ້ສາລີຕ້ອງກັບມຸ່ງໜ້າໄປທາງອື່ນອີກ ບັດນີ້ໃນຄລິບນີ້ພີ່ນ້ອງເນາະ. ທີແລກວ່າຊິໄປໝູ່ບ້ານທີສອງ ແຕ່ວ່າໄປບໍ່ໄດ້ ກໍເລີຍມຸ່ງໜ້າກັບ. ໂອ້ຍ ຮອດຝັ່ງນີ້ແລ້ວບັດນີ້ ນີ້ລະທາງຂຶ້ນ. ຖ້າວ່າຝົນຕົກໜັກກວ່ານີ້ ນ້ຳອາດຈະຂຶ້ນໄປພຸ້ນ ທາງກໍຈະຍ້າຍໄປຂຶ້ນອີກ. ຖ້າຊ່ວງນ້ຳລົງກໍຍ້າຍໄປລຸ່ມພຸ້ນອີກ. ເອົ້າ ແນວນັ້ນຕະຫຼອດ ນີ້ ທຸກປີທີ່ມີການສັນຈອນແບບນີ້ແຫຼະ. ເທົ່າໃດບັດນີ້? 50,000 50,000 ກີບ. ແມ່ນ. ນີ້ພີ່ນ້ອງ ໄປກໍຄືທັງໝົດນະບໍ່? 50,000 ກີບ. ແມ່ນແຫຼະ. ໄປກັບເນາະ. ແມ່ນ. ໂອ້ ຕອນໄປນະ 25. ແມ່ນ. ຕອນກັບນີ້ອີກ 20,000 20 ເອົາ ບາດນີ້ລວມທັງໝົດ 50,000 ກີບ. ໃຊ້ແລ້ວເງິນບາດນີ້ 50,000 ກີບ. ເອົາ ຂອບໃຈ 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 50,000 ກີບ. ມື້ໜ້າກໍຊິໄດ້ຂ້າມມາອີກ ວ່າຊ່ວງນ້ຳລົງນີ້ກໍໄຄແດ່ເນາະ. ແມ່ນ. ເອົາ ບາດນີ້ຂອບໃຈຫຼາຍໆຄືກັນ. ສາລີຕ້ອງເດີນທາງໄປອີກທາງອື່ນ ເພາະວ່າທີແລກວ່າຈະຂ້າມໄປຝັ່ງພຸ້ນອີກໜຶ່ງໝູ່ບ້ານ ແຕ່ວ່າທາງໄປບໍ່ໄດ້ແລ້ວ. ຊາວບ້ານເພິ່ນວ່ານ້ຳຂຶ້ນ ນ້ຳຫ້ວຍ ຈຸດນັ້ນໄປແລ້ວພີ່ນ້ອງ. ກຳລັງຊິຂ້າມຊີວິດແລ້ວ ມຸ່ງໜ້າໄປຈຸດອື່ນໆ ບາດນີ້. ອັນນີ້ງົວຊາວບ້ານ. ດຽວເກັບພາບໃນຊ່ວງເດີນທາງກັບນີ້ ຢາກໃຫ້ FC ໄດ້ຊົມໃນລະຫວ່າງການເດີນທາງ ເສັ້ນທາງທີ່ໄປ ແລ້ວກໍຊ່ວງກັບ. ນັ້ນກໍຄືເຂດທີ່ສາລີອັບເດດນັ້ນ ເປັນເຂດໝູ່ບ້ານນັ້ນ ຊົນເຜົ່າບຣູ ຊົນເຜົ່າບຣູກໍຄືເຜົ່າມັງກອງທັງໝົດ. ດຽວເກັບພາບຊຸດອື່ນໆໄປນຳ ສຳລັບໂອກາດໜ້າ. ຄລິບນີ້ເອົາປະມານນີ້ກ່ອນພີ່ນ້ອງ ໄວ້ເຈີກັນໃໝ່ໂອກາດໜ້າ ຄລິບໜ້າ.